ກ້ນີ້ແມ່ນໄປຜູ້ໃດກໍໄດ້. ໄດ້ບໍ່ໄດ້ ຕົວຕານພາມາຢູ່ມາກໍບໍ່ຮູ້ນີ້. ສະພາບມື້ນີ້ ໂອ້ຍ ຂາຍແທ້ຂາຍວ່າເຕີດມື້. ດີເດີທຸກຄົນເດີ ສະບາຍດີຕອນສວຍເນາະ. ມື້ນີ້ນີ້ເຕີຊິພາທຸກຄົນມາເບິ່ງເນາະທຸກຄົນເນາະ ບັນຍາກາດຢູ່ທີ່ບຸນກິນຈຽງເນາະທຸກຄົນ. ມື້ນີ້ນີ້ກະຫຼາຍຄົນເຂົາເຈົ້າກໍມາໂຍນໝາກຄອນ ແລ້ວກະຄົນກໍເລີ່ມຫຼັ່ງໄຫຼເຂົ້າມາລະ. ຕອນນີ້ນີ້ຄືມີສາວໆເຕັມ ແຕ່ຜູ້ບ່າວຊອກບໍ່ເຫັນເລີຍ. ເສຍດາຍເດ້ ຜູ້ບ່າວບໍ່ເສຍດາຍເນາະ. ສາວໆກຳລັງຢູ່ເຕັມລະ ບໍ່ມີຜູ້ບ່າວເລີຍ. ບໍ່ມີຄົນໂສດໄດ້ບໍ່ເນາະ? ມີແຕ່ເຮົານີ້ບໍ່ໂສດຜູ້ດຽວ. ນີ້ສາວມົ້ງຫຼອກຫຼາຍໆເນາະທຸກຄົນ ມື້ນີ້ເທດສະການຫາຄູ່ເດີທຸກຄົນເດີ. ຄ້າຍໆເປັນເທດສະການຫາຄູ່ເລີຍ ເພາະວ່າເຂົາເຈົ້າມານີ້ນີ້ກະເພື່ອແບບວ່າ ຢາກໂອ້ຢາກລົມຫຍັງກໍສາມາດມາລົມໄດ້ເບິດເລີຍເນາະທຸກຄົນເນາະ. ອັນນີ້ຄືເທດສະການຂອງຄົນມົ້ງ ເພາະວ່າປີໜຶ່ງຊິມີເທື່ອໜຶ່ງ. ຄົນມົ້ງນີ້ຢາກວ່າ ບຸນເຂົາເຈົ້ານີ້ມີແຕ່ປີດຽວນີ້ ມີແຕ່ບຸນອັນດຽວນີ້ແຫຼະທຸກຄົນເນາະ. ບຸນກິນຈຽງກໍຄືຈົບເລີຍ. ແຕ່ວ່າຄົນລາວນີ້ຫຼາຍບຸນໂພດເນາະ ຮີດ 12 ຄອງ 14 ເນາະ. ນີ້ ນອກຈາກນັ້ນກໍມີຫຼາຍກິດຈະກຳເລີຍ ມີຕີໝາກຂ່າງ ມີເຕະບານ ມີຊົນງົວເນາະ. ດຽວຊິພາທຸກຄົນໄປເບິ່ງເຂົາເຈົ້າຕີໝາກຂ່າງໜ້ອຍໜຶ່ງ. ຕະກີ້ອັນດັບໜຶ່ງເລີຍ ພຸ້ນນະ. ໂອ້ ຕະກີ້ຕີຢູ່ບ້ານ. ໂອ້ ບໍ່ຢາກເຊື່ອປານໃດນະ. ໄປວັນພາໄປຈີບສາວມົ້ງຈັກບາດໄດ້ໄໝ? ຍອມເອົາເລີຍນີ້. ປາດທິໂທ ຄືເປັນຕາຄັກແທ້ອັນນີ້ນະ. ເຂົ້າໄປຫຼາຍຫູຫຼາຍຕາເລີຍເດ້. ໄປວ່າເຂົ້າອະ ໄປເຂົ້າ ເຂົ້າໄປ. ດຽວໄປເບິ່ງຕີໝາກຂ່າງໜ້ອຍໜຶ່ງ. ອັນນີ້ຄືເຂົາເຈົ້າມາຕີໝາກຂ່າງນະທຸກຄົນເນາະ. ແຕ່ໂຕກໍບໍ່ເຄີຍເຫັນເທື່ອ. ບໍ່ຮູ້ວ່າອັນນີ້ເຂົາເຈົ້າແຂ່ງກັນບໍ່ ຫຼືວ່າຈັ່ງໃດ. ບໍ່ເຄີຍ ເຄີຍຕີແຕ່ໝາກຂ່າງນ້ອຍ ແລ້ວມີຫົວຫັ້ນໄອ້ນະ. ໂຕເຄີຍຕີໝາກຂ່າງມີຫົວບໍ່? ໝາກຂ່າງຢາງພາລາຫວາ? ຢາງ ໄມ້ຕິ. ຢາງອັນນີ້ນະ. ອ້າວ ໄປໃສ? ຮະ? ມີຊື່ມາລະ. ອັນນີ້ມາແວະເບິ່ງອັນນ່າ ເຂົາເຈົ້າຕີໝາກຂ່າງໜ້ອຍໜຶ່ງ. ໂອ້ຍ ຄຽດໜ້ອຍໜຶ່ງ. ປັບ ໂອ້ ແລ້ວວັບ ໂອ້ ແລ້ວວັບ. ປິ່ນດົນແທ້ ປິ່ນບໍ່ກະດົນເລີຍ. ຊິບໍ່ໄດ້ໂຊຈັກບາດວ່າຕານ ຄືວ່າຕີບໍ່ຖືກຈັກຄົນແທ້. ບໍ່ ເຂົ້າໄປຫຼາຍຫູຫຼາຍຕາເລີຍວ່າ ອັນຕະລາຍແທ້. ບໍ່ໄດ້ເຂົ້າໄປຈັກບາດເລີຍວ່າ. ເອົ້າ ກໍຢູ່ຫັ້ນເດ້ ຫວາ ແມ່ນແນ່ເນາະ ເຮັດນຳອາຍຸແນ່ເນາະ ລືມ. ປັບ ໂອ້ ໃກ້ໆນີ້ແມ່ນໄປຜູ້ໃດກໍໄດ້. ຖ້າວ່າຕຳຖືກອັນນີ້ນີ້ ຜູ້ໃດກໍຕ້ອງໄດ້ເບິ່ງວ່າຜູ້ໃດໝຸ່ນຫຼາຍກວ່າໝູ່ຕິເບາະ. ເຂົາເຈົ້າຕ້ອງເອົາອັນນ່າ ເຂົາເຈົ້າຕ້ອງເອົາລະ ຄັນສົມມຸດວ່າຕີຖືກເລີຍຈັ່ງໃດ ຖ້າຜູ້ໃດໝຸ່ນຕາຍກ່ອນໄວກວ່າໝູ່ຊັ້ນບໍ? ປົກກະຕິຜູ້ໃດ ກະໄລ່ເປັນເບິ່ງໃຫ້ຜູ້ໃດຕີຖືກ ຜູ້ໃດຕີບໍ່ຖືກເນາະ. ເອົາລອງເບິ່ງ. ຄັກກັນມາຄັກຢ່າງ ຕາຍເທື່ອແລ້ວຊິ ຟຶດເອົາ ຟຶດເອົາ ປັບ ແມ່ນເລີຍ ຕາຍແລ້ວ ຕາຍເລີຍ ໂອ້ຍ. ມີຊະນະເນາະ. ຕີຫຼິ້ນ ຕີຫຼິ້ນເນາະ ຕີແຂ່ງກັບຕີຫຼິ້ນ ຕີ ຕີເປັນເນາະ ເປັນ ແຕ່ບໍ່ຖືກຕິ. ໂອ້ ແກ້ງຂ້າງຊື່ເນາະ. ເອົາ ຖ້າເບິ່ງອີກບາດໜຶ່ງ ແລ້ວກໍຊິອອກໄປທາງໃໝ່ແລ້ວທຸກຄົນ. ພາສາລາວສູງເອີ້ນຕູລູ ຕູລູອະ. ອີກບາດໜຶ່ງເດີທຸກຄົນເດີ ເຂົາເຈົ້າຊິປັ່ນ ແລ້ວກໍໃຫ້ເຂົາເຈົ້າຕີເນາະ. ປຶດເອົາ ປຶດເອົາເນາະ. ເອົາ ແມ່ນບໍ່? ປັບ ອັນນີ້ຍັງໝຸນແຮງຢູ່. ວ້າ ໂອ້ຍ ແປັກຕະຫຼອດເລີຍ. ນີ້ຊິຕາຍລະ. ໃສ່ ເປັນຫຍັງເຂົາເຈົ້າຕ້ອງຖິ້ມໄມ້ວະ? ໂອ້ ຖິ້ມໄມ້ເພື່ອຊິໝຸນເດ້ເນາະ ມັນງ່າຍເນາະ. ຖິ້ມໄມ້ພັນເຊືອກເດ້. ຕ້ອງໄປໄກບາດນີ້ເນາະ. ອັນນີ້ແຫຼະທຸກຄົນເນາະ ເຂົາເຈົ້າຕີໝາກຂ່າງເນາະ. ພຸ້ນ ທາງນັ້ນກັບລະ. ຄັກເນາະຕາເນາະ. ວບ ພຸ້ນນະ. ໂອ້ ໄດ້ເລື່ອງກ້ອງນີ້. ຕານພາມາ ມາກໍບໍ່ຮູ້ນີ້. ຄົນຕານຈັກພາມາຫຍັງກໍບໍ່ຮູ້ເລີຍນີ້. ໂອ້ຍ ບໍ່ໄດ້ ບໍ່ໄດ້ ຕົ້ນຕານພາມາມົ້ວໆ ມາຫຍັງກໍບໍ່ຮູ້ດຽວນີ້. ໂອ້ ໂພດໂພ. ເບິ່ງສະພາບຕອນນີ້ ສະພາບມື້ນີ້ ໂອ້ຍ ຂາຍແທ້ຂາຍວ່າເຕີດມື້ ຕື່ນແຕ່ເຊົ້າ ມື້ແທ້ໆລະມື້ນີ້ ແຕ່ວ່າບໍ່ໄດ້ຂາຍດີທຸກຄົນເອີຍ ໄດ້ມາກິນເອງ. ມື້ແທ້ໆ ແຕ່ບໍ່ໄດ້ຂາຍດີເທົ່າມື້ທຳມະດາ. ເຫງົາແທ້ເຫງົາວ່າ ຄົນນະບັກຫຼາຍໆ ເບິ່ງແມ ເດິກລະ 11 12 ໂມງແລ້ວ ຍັງຄຶກຄື້ນຢູ່ ແຕ່ວ່າຖາມວ່າຄົນໄປໃສ? ຕອນນີ້ເຫຼືອເວລາອີກປະມານ 3 ມື້ ເຫຼືອເວລາອີກປະມານ 3 ມື້ ຄັນຖ້າແບບ 3 ມື້ບໍ່ໄດ້ກໍຄືລຸກທຶນເລີຍ. ຕອນນີ້ຄືຄ່າເຄື່ອງນີ້ຕິດລົບໃຫ້ໜັກດຽວນີ້ນະ ແມ່ນບໍ່? ຄ່າເຄື່ອງນີ້ເວົ້າເປັນເງິນ ຄ່າເຄື່ອງນີ້ຄັນເວົ້າເປັນເງິນຫຼຽນນີ້ເກືອບ 1000 ຫຼຽນ. ໄປພຸ້ນນະ. ເອີ ເວົ້າເປັນຕາຢ້ານເລີຍວະ. ເອົາ ເຮັດແຕ່ເຮັດວ່າ ປົກກະຕິເຂົາໄດ້ປານນັ້ນພຸ້ນກໍ ຂາຍເຄື່ອງເຂົາໄດ້ກຳໄລນະ ແຕ່ວ່າເຮົາຫຼຸບທຶນປານນັ້ນພຸ້ນແຫຼະ. ມັນຄືຫຼຸບໜັກແທ້ຫວາ? 20 ປາຍລ້ານ. ຮະ? 20 ປາຍລ້ານ ແຕ່ວ່າບໍ່ຢ້ານ. ເຈົ້າເຫັນຂ້ອຍຄິດຫຼາຍ ເຈົ້າຄືຄິດຫຼາຍ ຄິດຫຼາຍຍ້ອນອັນນີ້ແຫຼະ. ຄິດຫຼາຍຍ້ອນຫຍັງ? ຄິດຫຼາຍຍ້ອນ 1000 ຫຼຽນນີ້ແຫຼະ. ເຈົ້າຊິໄຫ້ບໍ່ຄຳ? ຮະ? ບໍ່ໄດ້ໄຫ້. ເອີຍ ລີ້ໄຫ້ຢູ່ເຮືອນເດ້. ໂອ້ ຈູດທູບຈົນເມື່ອຍຈູດເລີຍ. ຍິງນາງງາມ ເຮັດປີແລກ ອອກຄູມາ ມາເລີ່ມຕົ້ນໃນທຸລະກິດຄັ້ງແລກ. ກິນຢາ ໄປຊື້ຢາກິນແມ່ ຕົວເອງເຈັບກະເພາະ. ມັນມີອີກວິທີໜຶ່ງດຽວນີ້ນະ ຕິກ ມັນມີວິທີເອົາທຶນຢູ່ ເຮົາວ່າເອົາເງິນທັງໝົດໃຫ້ຕົ້ນໄປກຸ້ງໄກ່ ໜັກກວ່າເກົ່າ. ເອົາເລີຍ ຫຼາຍກວ່າ 1000 ຫຼຽນ ຕົ້ນເນາະ. ຕາດຽວເລີຍບໍ່ນະ ເປັນໜີ້ 3000 ຫຼຽນເລີຍບັດນັ້ນ. ເອົາໄປຫຼິ້ນຕາດຽວນະ ລົງໄປເລີຍ ປານໂຕດຽວເລີຍ 5 ລ້ານ. ບໍ່ ສ່ຽງດວງເລີຍບໍ່? ເອົາເລີຍບໍ່? ລົງຕຸປາອັນດຽວເລີຍ. ເຮັດແມ່ ບັກໃດຄົນໜຶ່ງດຶງເຂົ້າ ມື້ບໍ່ມາຂາຍເຄື່ອງເລີຍມື້ນັ້ນ ປີນ ມື້ອື່ນເລີຍຊິລັກມາຈູດ. ໂອ້ ແທ້ມື້ນີ້ໄດ້ເທົ່າໃດເອົາ? ໂອ້ ແມ່ນໝົດບໍ່ນີ້? ເທົ່າໃດຊິບໍ່ທັນໄດ້ສະຫຼຸບຊ້ຳ. ແມ່ນໝົດບໍ່ນີ້? ວ່າເງິນນາງໝົດລະ. ມື້ວານກັບມື້ນີ້ ສອງມື້. ອັນມື້ກ່ອນໆຫັ້ນ ທັງໝົດເລີຍບໍ່ນີ້? ເຮົາມີທັງໝົດສ່ຳນີ້ແມ່ນບໍ່? ເອີ. ບໍ່ຢາກຕາຍ. ພໍບໍ່? ພວກເຮົາຂາຍມື້ທຳມະດາຍັງໄດ້ຫຼາຍກວ່ານີ້ເນາະ. ໂອ້ຍ ມັນຕ້ອງມີມື້ໃດເປັນຂອງເຮົາ. ມື້ໃດ ມັນເຫຼືອເວລາສາມມື້ນີ້ນະ. ສາມມື້ຕ້ອງມີມື້ໃດມື້ໜຶ່ງທີ່ເປັນມື້ຂອງເຮົາ. ດຽວມັນມື້ນີ້ນອນ. ແຕ່ມື້ນີ້ບໍ່ແມ່ນລະ ມື້ນີ້ນະ. ປາໂທ້ ເຄື່ອງເຮົາໄດ້ເຮັດຈັ່ງໃດຄວາມ? ຂາຍເລີຍ. ຂາຍອອກຫັ້ນລະ. ຂາຍຈັ່ງໃດ? ອໍ 2 ລ້ານ. ຂະໜາດບັກຕານກັບໂຕ້ຍຊື້ກິນ ກັບອີກິກຊື້ກິນຈົນຊິຕາຍ. ຂ້ອຍກໍ ຂ້ອຍກໍໝົດເງິນນຳຫຼາຍຂະໜາດກ່ອນນີ້. ກູກໍຫຼາຍ ກູກໍນະ. ໂອ້ ເລື່ອງກູກໍຊື້ບາດ. ກິນກໍກິນ ແທ້ກິນວ່າລະ. ກິນເຂົ້າປຸ້ນ ເຂົາກໍຊື້ຄືກັນ ເອື້ອຍກໍຊື້ ອັນນັ້ນແມ່ກໍຍັງຊື້ ໄທເຮືອນກໍບໍ່ເວັ້ນຊື້. ຊື້ແມ່ຊື້ວ່າ ກໍຍັງບໍ່ໄດ້ເງິນ. ເປັນປະສົບການທີ່ແບບວ່າ ສົມມຸດວ່າປີໜ້າເຮັດໃດກໍເຮັດ ກໍຊິບໍ່ມາເຮັດອັນນີ້ລະ. ບໍ່ວ່າ ປີໜ້າ ລຸ້ນແບບນີ້ກໍບໍ່ມີແຮງເດ້ເນາະ. ບໍ່ມີແຮງແທ້ກໍ. ໂອ້ ກູຊິໄປຫາກຸ້ງໄກ່ໃຫ້ເດີ. ລຸບບັນຫາ ບັນຫາຄືຊິເອົາເງິນໃສໄປໃຊ້ນີ້. ຄືບັນຫາຂອງມັນກໍຄືລຸບຫັ້ນລະ. ບໍ່ວ່າ ເປັນຫຍັງບໍ່ ເປັນຫຍັງເດີ ບໍ່ຕ້ອງຊີຣຽສເດີ. ເບິ່ງເງິນຂາຍລູກເຮົາຍັງກອງເອີເຮີຢູ່. ຂາຍອອກ. ໂອນໄປ 100,000 ກັນເດີ ໄປເສຍ ເອົາ 500,000 ລົງທຶນກ່ອນ ແລະເອັຟເອກໍທຶນເຂົາເຈົ້າໄປໝົດເອງ. ນີ້ເອົາໃບ 20 ນະຕົ້ນ. ໃບ 20 ເລີຍຄັບ. ເອົາໂຕນີ້ແມ່ ໂຕນັ້ນໄລ່ເປັນຫົວລະເດ. ກະຕ່າງກັນ ກະເປັນຫຍັບເສື້ອ. ມັນກະສ່ຳເກົ່າ. ແມ່ຄ້ານີ້ ນັກທຸລະກິດຄັ້ງແລກ ຄຶດຍາກຂະໜາດຈ່າຍເງິນ. ເອົາລືມລະ. ເອົາລະ ລະເງິນໃນບັນຊີເຮົາມີເທົ່າໃດ? 4 ລ້ານປາຍ ເດ້. ບັນຊີມື້ວານນີ້ ແລ້ວບໍ່ທັນໄດ້ໄລ່ນະ ມື້ວານກັບມື້ນີ້. ມື້ວານເອົາໄປຊື້ເຄື່ອງຫຼາຍກໍໄດ້ຢູ່ ແຕ່ວ່າ ເອີ ເອົາໄປຊື້ເຄື່ອງແດ່. ເຮົາກໍ ຂະໜາດຜັກກໍບໍ່ໄດ້ຊື້ນີ້ ກໍບໍ່ໄດ້ຊື້ເດ້ນີ້. ຂະໜາດບໍ່ໄດ້ຊື້ ຫາຊື້ຜັກແຮງໜັກ. 51,000. ຊິເອົາເປັນເອົາຕາຍວະ. 251,000. 2,251,000. 2 ລ້ານ 2 ແສນ. ຕົ້ນເອົາໄປອີກ. ລະມື້ນີ້ໄດ້ 2 ລ້ານປາຍວະ. ສອງ ບໍ່ຮູ້ນະ ອັນໄລ່ສອງມື້ລວມໄດ້ນະ. ໂອ້ຍ ໄລ່ເດ້ ມື້ວານນີ້ເດ້ ສີ່ຫ້າ ເອີ ບໍ່ຫ້າກັບຫົກ ສີ່ຫ້າຫົກນີ້ແຫຼະ. ແສນນະ ລ້ານໄກເນາະ. ເອົາມາໄລ່ມື້ນີ້ ເອົາມາໄລ່ມື້ນີ້ເບິ່ງ. ໂອ້ຍ ຕາຍ ຕາຍ ຕາຍ. ເອົາລອງມາໄລ່ມື້ນີ້ເບິ່ງ ເອົາໂລຊ້ຳ. ພາກັນ ອົດຫຼັບອົດນອນ ອົດຫຼັບອົດນອນ ບໍ່ສະບາຍແທ້ວະ. ຄລິບກໍຍັງມີເວລາຖ່າຍນະ ສາມມື້ໄດ້ຄລິບໜຶ່ງ. ທຳມະດານີ້ ທຳມະດານີ້ ອັນ ເຮົາເອົາເວລາໄປຖ່າຍຄລິບນີ້ໄດ້ຫຼາຍແລ້ວເນາະ ແຕ່ກໍຢ່າແຫຼະ ປະສົບການຫາຊື້ບໍ່ໄດ້. ຄັນວ່າອັນນັ້ນນີ້ ເຮົາຕ້ອງພັກຜ່ອນເດ້ ເພາະວ່າມື້ອື່ນນີ້ຕ້ອງໄດ້ເຮັດແຕ່ເຊົ້າອີກເດ້ນີ້ ແມ່ນບໍ່? ລອງເບິ່ງມື້ອື່ນ. ມື້ອື່ນນີ້ເຮັດໃຫ້ດີທີ່ສຸດລະ. ເຮົາ ອີກສອງມື້ ເຮົາຊິເຮັດຈັ່ງໃດວ່າຄົນແຂກຈຶ່ງຊິເຂົ້າຮ້ານເຮົາ? ຕຸ້ຍ ຍົວະເຂົາມາກິນເບຍເລີຍຕຸ້ຍ. ມື້ອື່ນກໍເຈົ້າມາຮອດ. ໄອ້ຕົ້ນແທ້ວະເນາະ. ໂອ້ ສອງມື້ຫວາ ໄດ້ສອງມື້ ມື້ດຽວ ບວກວະນີ້. ເອີ ເອົາຈຳນວນທັງໝົດບໍ່ໄດ້ຫວາ? ນີ້ ມື້ນີ້ຫວາ? ເອີ ມື້ນີ້ລ້ານ ລ້ານສອງສີ່ສິບ ຄ່າມັນກໍຍັງນ້ອຍຄືເກົ່າ ທຳມະດາ. ມື້ອັນນີ້ມັນປົກກະຕິມັນກໍຕ້ອງ 4 ລ້ານປະມານນີ້ນະ. ແມ່ນຢູ່. ເພາະມື້ປົກກະຕິມັນກໍຍັງ ເອົ້າ ອັນນີ້ເຮົາໄດ້ສອງ ມື້ວານນີ້ໄດ້ແຕ່ສີ່ຫ້າແສນປະມານນີ້. ອັນນີ້ 2 ລ້ານປາຍ ກໍສະແດງວ່າມື້ນີ້ເຮົາໄດ້ 3 ລ້ານ ເອີ 3 ກັບ 4 ລ້ານ. ເອີ ກໍໄດ້ຢູ່ດີ. ຂະໜາດເຮົາມີ 3-4 ລ້ານ ມື້ເຂົ້ານີ້ເຂົ້າອອກ ເຂົ້າອອກ ເອົາໄປເລີຍເດີ. ເອີ ຕາຍ ຕາຍ ຕາຍ. ເອີ ນີ້ກໍໄດ້ຢູ່ເດ້ຊັ້ນນະ. ອັນນັ້ນບໍ່? ອັນນັ້ນແມ ເອົາມານັບ ເອົາເງິນນຳເດີ. ອັນນ່າ ໄປເອົາອັນນັ້ນແມ ໄປເອົາຊຸດມົ້ງມາຊຸບເສື້ອບາດໜຶ່ງແມ. ອັນໃດກໍ? ເສື້ອມົ້ງ. ເອົາມາຂາຍເຄື່ອງນີ້. ໂອ້ ຢ່າ ມັກກະແລງຊິເຂົ້າອັນຫ້ວຍເຟີ. ເບິ່ງຮ້ານນັ້ນແມ ເຂົາເຈົ້າເຮັດລາຍມົ້ງຢູ່ນີ້ ຄົນເຂົ້າບໍ່ຄືດີ. ວ່າຊັ້ນ ເປື້ອນ ຜ້າກັນເປື້ອນລະ ຄັກກໍ ເອື້ອຍແອນເດ້ ເຮົາກໍວ່າອັນນີ້ ເອື້ອຍແອນລາວປະຈຳຢູ່ແລ້ວ ເອື້ອຍແອນນະ ເອື້ອຍແອນນະ ຢ່າວ່າລາວໂປຣເຟສຊັນນອລລະແອນນະ. ມານັບເງິນນີ້ກ່ອນ ມານັບເງິນອັນນ້ອຍ. ອັນນັ້ນຖົງເງິນມັນ. ເອີ ເງິນ ຫຼາຍຄັກບາດນີ້. ເອົາ ອູ້ໄລ່ເມື່ອກີ້ມັນເງິນມື້ດຽວຫວາ? ເອີ ແລ້ວມື້ວານນີ້ໄດ້ ມື້ວານນີ້ນ້ອຍ 4-5 ແສນນີ້ແຫຼະ. ເງິນສົດກໍ 4 ແສນ ກໍໄດ້ກໍເປັນລ້ານເນາະ ລ້ານ ລ້ານປາຍ. ເດ້ ອັນນີ້ກໍແມ່ນຕິ ອັນນີ້ແມ່ນຫວາ? ອັນນີ້ກໍແມ່ນຫວາ? ນີ້ 4 ວັນທີ່ເຮົາຂາຍມາ. ອັນເງິນອັນນັ້ນກໍຈ່າຍເຂົາແລ້ວບໍ່ ເງິນຄ່າເຊົ່າ? ຈ່າຍມາແລ້ວ. ຈ່າຍແລ້ວ. ມັນກໍໄດ້ຢູ່ຕົວະຊະ ມັນກໍມີເງິນຢູ່. ຍັງຕ້ອງຈ່າຍໃຫ້ຂ້ອຍອີກເດ້ ເພາະຂ້ອຍມັດຈຳໄປກ່ອນ 2 ລ້ານ. ອີກ 2 ລ້ານ. ເອີ ວ່າ ເອີ ເພິ່ນເອົາເງິນ 55% ຈ່າຍກ່ອນຕອນນີ້. 15% ຊ່ວຍທຸກຢ່າງນະ ຂົນສົ່ງກໍບໍ່ຍ້ອນ 15% ບໍ່ 251,000. ເຮັດຫຍັງກໍຄືບໍ່ໄປບໍ່ມາແທ້ບາດເນາະ. ແຕ່ກໍບໍ່ຫຼຸດລ້ານ. ຕົ້ນຕານກໍພາໄປແດນຢູ່ ໄປບໍ່ມາກໍໄດ້. ເອົາເດີ ອັນນີ້ເອົາເດີ ອັນນີ້ມັນເງິນອີ່ຫຍັງ? ໄປບຶດໜຶ່ງແລ້ວກໍກັບທຸກຄົນ ແຕ່ວ່າຕົ້ນຕານນອກ. ເອົາມາລວມກັນແລ້ວກໍແລ້ວເດ ເຮົາກໍຮູ້ວ່າຍອດມັນເທົ່າໃດລະ. ກໍຍັງວ່າແຫຼະ ລວມໆກັນແລ້ວກໍແລ້ວ. ມັດໄວ້. ເອີຍ ຊິບອກໂຕ ເວລາມາ ເວລາເອົາເງິນໄວ້ຫັ້ນນະ ເວລາໂຕເກັບເງິນໄວ້ ໂຕເກັບໃບລະແສນຫັ້ນໄວ້ ໄວ້ໝົດ ແລ້ວໃບ 50 ນະອອກມາໄວ້ທອນ ໃບ 50 ພວກອັນນັ້ນນະ ເກັບມັດ ມັດລະຍອດ ມັດລະມື. ນີ້ເຫັນບໍ່ ໃບພວກນີ້ນະ ໂຕຕ້ອງເອົາອອກມາໄວ້ທອນນີ້ນະ ເບີ 50 ນີ້ ເບີ 2000 ເບີພວກນີ້ນະ ເວລາເກັບເງິນນະ ຂາຍເຄື່ອງນະ ຜູ້ໃດ ບໍ່ເອີຍ ເຮັດຢູ່ຮ້ານ ເອີຍ ຈະເຮັດແບບນີ້. ກະຄັນຊິເອົາຍອດກໍເອົາຈັບແບບນີ້ແລ້ວກໍຈົດອັນນີ້ໄວ້ແລ້ວກໍແລ້ວ. ເອີ ແມ່ນ. ແຕ່ກໍບໍ່ຈຳເປັນກໍໄດ້ຍອດ ແຕ່ລະມື້ມັນນັ້ນ. ມື້ນີ້ຄືໄດ້ຫຼາຍ. ຂໍ ຈຶ່ງຮູ້ເດ້. ຂໍ ຍອດວັນທີ 18 ໄດ້ 3 ລ້ານປາຍພຸ້ນນະ. ຂໍອັນນັ້ນນີ້ດູ ຂໍອັນນ່າ ນັບທັງໝົດໃຫ້ມັນພໍມີແຮງດູ. ຢ່າໄປເຮັດຄືໄອ້ກຸ້ງເດ້. ບໍ່ຈົດ ບໍ່ຈົດໄວ້ນຳກິນ. ອັນນີ້ຄືເງິນທັງໝົດທີ່ເຮັດມາເນາະ ເພາະວ່າອັນນ່າ ເຮັດມາແລ້ວ ຕອນນີ້ນີ້ຄ່າເຄື່ອງຫຼາຍແຮງດຽວນີ້. ປີແລກເຮົາບໍ່ຮູ້ວ່າເຮົາຕ້ອງໄດ້ກະເຄື່ອງເທົ່າໃດເນາະ ກໍຄື ໃຜມາເວົ້າກໍບອກເຮົາກຽມຫຼາຍໆໂລດ ມັນມາຄົນບໍ່ທັນແນວນັ້ນແນວນີ້ ເຮົາກໍບໍ່ຮູ້. ເຮົາຊິແກ້ໄຂຈັ່ງໃດກັບປີ້ງຈິ້ງເອັນນີ້? ບໍ່ຮູ້ ຄິດກ່ອນ. ມັນ ຫາໄປເບິ່ງກ່ອນ. ເທື່ອໜ້າເຮົາບໍ່ສຽບໄວ້ຫຼາຍເນາະ ມັນໝັກແລ້ວມັນເຂົ້າເຄື່ອງແລ້ວມັນເຄັມໂພດ. 18. ອັນນີ້ລວມເລີຍບໍ່ນີ້? ຍັງ. ລວມເລີຍບໍ່? 19 20 ເວລານີ້ເວລານັບເງິນເບີ 50 50 ລ້ານນີ້ນະ. ຕາຍຄັກບາດນີ້ ເຮັດມາໄກຫຼາຍມື້. ມີເວລາອີກສາມມື້ ເຮົາຕ້ອງເອົາແທ້ ແຕ່ວ່າມື້ອື່ນນີ້ເຮັດໃດຊິລຸກມາໄດ້ນີ້? ອົດເອົາແລ້ວ. ອັນຕົ້ນຕານກໍໄປແລ້ວແມ່ນບໍ່? ໄປແລ້ວ. ຂ້ອຍວ່ານະ ທາງທີ່ດີນີ້ ກຽມອີ່ຫຍັງໃຫ້ມັນແລ້ວມື້ນີ້ ຕອນເດິກນີ້ນະ ຄັນໄປເອົານ້ຳກໍໄປເອົາ ຄັນໄປເອົາຫຍັງກໍໄປເອົາ. ແມ່ນເດ້ ກຽມກາງຄືນໄວ້ກໍດີ ຕື່ນເຊົ້າມາຈັ່ງບໍ່ໄດ້ເຮັດ. ອັນລາຍການທີ່ມື້ອື່ນຄືກັນ ມື້ອື່ນຊິເອົາຫຍັງແດ່ນະ ຈົດໄວ້ແຕ່ມື້ນີ້ ເພາະມື້ອື່ນນີ້ລົດເຂົາບໍ່ໃຫ້ເຂົ້າມາກໍ ນ້ຳນີ້ນະສຳຄັນນະ. 9 ແສນ 3 ລ້ານ. ເຈັບເສັ້ນເລີຍ. 4 ລ້ານ ລ້ານໜຶ່ງ. ມື້ອື່ນຂໍຕື່ນສວຍໄດ້ບໍ່ ມື້ອື່ນນີ້? ບໍ່ໂອ້. ຮະ? ມື້ອື່ນຂໍຕື່ນສວຍໄດ້ບໍ່? ບໍ່ໄດ້ແລ້ວ ມື້ອື່ນແຮງຟ້າວອອກມາຊົນງົວ. ຕາຍແທ້ຂ້ອຍ. ຂ້ອຍນີ້ຕາຍເລີຍ. ຂ້ອຍນີ້ຕາຍກ່ອນ. 4 ລ້ານ. ເອົາໄປໃສ່ ໄປໃສ່. ເອີ ເອົາ. 5 ລ້ານ. ຕິກນັບເງິນນະ ດຽວເອົາມາເບິ່ງ. ເທື່ອໄດ້ເງິນ. ເທື່ອໄດ້ເງິນນີ້. ນີ້ ອັນນີ້ກໍມີ ມັນມີເບີ 50 ຢູ່ນີ້ນະ. ມັນກໍພໍເປັນມີກຳລັງໃຈຢູ່ນັ້ນນີ້ ວ່າແຕ່ບໍ່ໄດ້ ວ່າແຕ່ບໍ່ໄດ້ ມັນກໍໄດ້ຢູ່. ຊິຫຼາບ ຫຼື ຊິໝົດກຳລັງໃຈ ກະຢູ່ກັບນີ້ແຫຼະເນາະ. ປີນີ້ສາມມື້ນີ້ຂໍໃຫ້ມີລູກຄ້າຫຼາຍໆ ຊ່າງຊິເຮັດເລີຍ. ອັນນີ້ນີ້ກະມານັບດັບເບິ່ງເນາະ ກະຍັງເຫຼືອຫຼາຍທີ່ເຮົາຍັງເງິນບໍ່ພໍ ເພາະວ່າເຮົາຕ້ອງໄດ້ເອົາເງິນໄປໃຊ້ຄ່າເຄື່ອງ ເຂົາກະໝົດ ບໍ່ຮູ້ວ່າຫາເງິນໃຫ້ຄ່າເຊົ່າກັບຄ່າເຄື່ອງບໍ່ຈັກ. ຄ່າເຊົ່ານີ້ກະໜັກແຮງທຸກຄົນເດ້ ປີນີ້. ແມ່ນປີນີ້ດອກ ຫາກເຮັດປີແລກກະເຈີໜັກເລີຍ. ລອງດູປີໜ້າຊິໄດ້ເຮັດບໍ່? ແຕ່ທີ່ຈິງເຮັດປີນີ້ລະປີໜ້າກະມີບົດຮຽນກໍ. ອັນໃດຊິເຮັດຈັ່ງໃດມັນກະພໍມີບົດຮຽນປີໜ້າ. ໂຕະກະບໍ່ຕ້ອງເກັບເລີຍ ກາງໄວ້ແນວນີ້ລະກະໄດ້ຕົວະ. ເກັບແຕ່ເຄື່ອງຊື່ໆນະ ຜູ້ໃດຊິໄປຈັດອັນນັ້ນ ເກັບແຕ່ເຄື່ອງປຸງອອກນັ້ນແຫຼະ. ເອົາວາງໄວ້ເລີຍກະບໍ່ໄດ້ຫວາ? ທຳມະດາເຂົາເອົາຜ້ານີ້ງວມເຮັດກະແມ່ນ. ບໍ່ ເກັບເຄື່ອງປຸງເຂົ້າມາໄວ້ໝ່ອງດຽວເລີຍ. ເຮັດອັນນັ້ນກະເຮັດອັນນັ້ນງ່າຍແຫຼະ ເພາະວ່າເຮົາບໍ່ໄດ້ມີອັນບັງໜ້າເດ້. ເອີ ເອົາມາກອງ ກອງກະກອງ. ກອງລະ ດຽວຊິໄປເອົາອັນນັ້ນ ໄປຊື້ນ້ຳກ້ອນກັບໄປເອົານ້ຳເຮືອນຕິກມາ. ຮະ ພະຍາຍາມໃຫ້ມັນເງິນ ໃຫ້ມັນ ໃຫ້ເຮົາເດີລ້ານໜຶ່ງ. ໃຫ້ເທົ່າໃດລ້ານນີ້? ບໍ່ຕິກ ຈັກລ້ານລະນີ້? ຈະເຮັດຫົວລ້ານ ຫົວລ້ານ. ມາເອົາເງິນມາ. ນ້ຳກ້ອນ ນ້ຳກ້ອນເອົາຈັກຖົງ ເອົາສອງຖົງເນາະ. ມັນໄດ້ແຕ່ຖົງດຽວກໍດຽວນີ້ ອັນນີ້ນະ. ກາງຄືນນີ້ 20,000. ຊ່ວງກິນຈຽງພຸ້ນຫວາ. ເອີ ໂອ້ ມັນໄປຂາຍເນາະ. ຮະ? ເມື່ອກີ້ຂາຍມັງກອນເຄິ່ງ ເຂົາເຈົ້າເອົາເຄິ່ງໜຶ່ງ ຂາຍ 20,000 ກໍເອົາ. ອັນໃດເງິນ 20,000 ນີ້? ເອົາຂາຍມາຖາມຊື້ນ້ຳກ້ອນ. ເຂົາຖາມຊື້ນ້ຳກ້ອນ ແສນ ແລ້ວຂາຍຕໍ່ໃຫ້ເຂົາ 20,000. ບໍ່ ມັນໜ້ອຍດຽວ. ເອີ ມີໝ່ອງອື່ນເອົາອີກບໍ່ລະ ນອກຈາກອັນນັ້ນ? 7 ລ້ານ. 7 ລ້ານ 7 ລ້ານ 24 ເທົ່າໃດ? 11 ຮະ? 7 ລ້ານ 24 7 ລ້ານ 7 ລ້ານ 24 ກັບເປັນ 11 11 ລ້ານທັງໝົດ. 4 ລ້ານ 11 ເນາະ. ໄປອູ້ໄປນຳກັນໄປ. ເອີ ເປັນອັນນີ້ ນີ້ເປັນລະແສນ ເອົາເດີ ເດີ ມື້ອື່ນເອົາເງິນໄປຖອນເດີ. ໂອ້ ມື້ອື່ນເອົາເງິນໄປຖອນ ແລ້ວແບບນີ້ ເອົາເບີລະນີ້ອອກມານີ້. ເອົາໂຕຕັບໃຫຍ່ໆນີ້ນະ ໂຕນີ້ພີ້ນະ. ເອີ ເອົາແຕ່ໂຕນີ້ນີ້ແຫຼະ ໂຕນີ້ລະເອົາມ້ຽນ ຕັບພວກນີ້ນະ. ເອົາໂຕນີ້ອອກໄປຄືກັນນະ ເອົາໄວ້. ເອີ ພໍ ຫຼາຍຢູ່ເດ້ຫັ້ນນະ. ເອົາລວມທັງໝົດ. ສັບສົນຂະໜາດນະທຸກຄົນເນາະ. ລ້ານປາຍ 7 ລ້ານ 6 ແສນປາຍ. ໂຕນັ້ນ ເອີ ໂຕມ້ຽນເລີຍ ໂຕນັ້ນຫັ້ນນະ. ໂຕນີ້ມີເງິນທອນນີ້ນະ ນີ້ ເອົາເລີຍ ເອົາມ້ຽນເລີຍ. ເອົາເດີ ບໍ່ຈົດອັນນີ້ໄວ້ເນາະ. ຈົດໂຕນີ້ ເອົາເດີນີ້. ໄປເອົາຄຳໄປນຳກັນ. ໜຶ່ງ ສອງ ເຫງົາເດ້ ໄປຄົນດຽວນະ. ຢາກຫຼັບນີ້ ໂອ້ ໂຄດຢາກຫຼັບເລີຍ. 6 ລ້ານ ເມື່ອຍແຮງທຸກຄົນເດ້ ລອຍເພຍແຮງດຽວນີ້. ໝົດລະ ເຮົາກໍໄດ້ວ່າຈົດ. ມື້ອື່ນກໍໄດ້ລຸກແຕ່ເຊົ້າມາອີກ ສອງສາມມື້ມານີ້ຄືຊິເພຍໜັກ. ນັບເງິນລວມໄວ້ ມື້ອື່ນລະຄ່ອຍ ມື້ອື່ນຄ່ອຍນັບໃໝ່ ມື້ນີ້ມັນນັບບໍ່ໄດ້ ມັນລວມກັນໝົດ. ເທົ່າໃດກໍ 7 ລ້ານ 3 ແສນ. ເອີ ຈົດໄວ້ ເງິນນີ້ 7 ລ້ານ 3 ແສນ ແລ້ວຢາກຮູ້ວ່າມື້ອື່ນຊິເທົ່າໃດ ລະນັບເງິນໂຕນີ້ໄວ້ ໂຕນັບເງິນໂຕນີ້ໄວ້ວ່າເທົ່າໃດ ລະບາດມື້ອື່ນລະ ເຮົາໄດ້ເງິນມາລະ ເຮົາຫັກໂຕນີ້ອອກ ລະເຮົາກໍຊິເປັນເງິນທີ່ເຮົາໄດ້ຂອງມື້ນັ້ນ ໂອເຄບໍ່? ໂຕເງິນຫຼາຍເນາະ. ເອີ ໄປ ໄປນຳກັນ ໄປຊື້ນ້ຳກ້ອນກ່ອນເດີ ມາລະມ້ຽນເຮົາ. 11 ໂມງ 21 ນາທີທຸກຄົນເນາະ ຕອນກາງຄືນເນາະ. ຕອນນີ້ມາຕ່າງເອົານ້ຳ ມາຕ່າງເອົານ້ຳເພື່ອຊິໄວ້ກຽມໄປເປັນມື້ອື່ນ. ຄືຮູ້ສຶກວ່າການເຮັດຄັ້ງນີ້ນີ້ ໂອ້ ເຫຼືອເວລາໄດ້ສາມມື້ທີ່ຕ້ອງ ເຫຼືອສາມມື້ ເງິນຄ່າເຄື່ອງຍັງບໍ່ພໍຊ້ຳທຸກຄົນເອີຍ. ຄ່າເຄື່ອງ 10 ປາຍລ້ານແມ່ນບໍ່? ລວມທັງຂອງທີ່ສັ່ງມາກັບຂອງໃນຮ້ານເຮົາເອົາໄປ ໃນຮ້ານ ລວມລະ ໄລ່ລວມລອງເບິ່ງລະ. ຂ້ອຍໄລ່ສູງໆໄວ້ ຫຼາຍເດ້ ຮ້ານເຮົາຂົນມາກໍໄດ້ ເບຍ ຈີ້ຍັງບໍ່ໄດ້ຈ່າຍເລີຍເນາະ. ຍັງ. ຄືຊິແມ່ນແລ້ວງານຈີ້ກໍໄດ້ ເຂົາກໍຍັງບໍ່ທັນໄດ້ເງິນຄືກັນກັບເຮົາ. ຕາຍເລີຍ ປີນີ້ຮ້ານໃດກະຫຼຸບທຶນນີ້ ຮ້ານໃດຢູ່ບໍ່ໄດ້ແຫຼະ ຄັນວ່າຫຼຸບທຶນເນາະ. ຮ້ານເຮົາຕິດກັບຮ້ານສອງຮ້ານທີ່ມານຳກັນຫຼຸບທຶນ ຮ້ານເອື້ອຍຕິດກັບຮ້ານເຮົານະ ເຂົາກໍລໍຖ້າເບິ່ງມື້ອື່ນຄືກັນ ເຂົາກໍວ່າ. ແມ່ນໃຜຮ້ານເອື້ອຍຕິດນີ້? ເອົາ ຜູ້ທີ່ຕິດກັບເຮົາມາ ຮ້ານອັນສອງຜົວເມຍປີ້ງໄກ່ຫັ້ນນະ. ຢູ່ໃສອີກວະນີ້? ຮ້ານດຽວຫັ້ນຕົວະ. ເດິກບໍ່ເດິກກໍຍັງໄດ້ສູ້ຊົນທຸກຄົນເອີຍ. ຫາເງິນເດ້. ບໍ່ຮູ້ວ່າມັນຊິເປັນຈັ່ງໃດເລີຍ ລົງທຶນໄປຫຼາຍແຮງ. ດຽວ ຄັນບໍ່ເຮັດກໍວ່າຢາກລອງຫັ້ນນະ. ເຮົາລອງຮູ້ແລ້ວບັດນີ້ນະ. ຮູ້ວ່າຈັ່ງໃດ? ຮູ້ວ່າ ເຮັດຫຍັງ? ເບິ່ງນ້ຳ. ໄປສູ່ເບິ່ງເນາະ ເຕັມ ມັນກໍ ລົດມັນກໍອອກເນາະ. ເຄາະອອກກໍຮູ້ ເຮົາກໍເອົາມືໃສ່ຕົວນີ້ເອົາ. ຫາກໍຮອດນີ້ຕິ ຮອດປະມານນີ້ລະ. ອັນນີ້ມາເອົານ້ຳຢູ່ເຮືອນສາວຄູຕິກອັນນີ້ ເຮືອນສາວຄູຕິກກໍຍັງບໍ່ແລ້ວເນາະ. ຍັງບໍ່ແລ້ວເທື່ອ ຍັງບໍ່ແລ້ວ ຫາກໍປັບ. ເຮົາກໍບໍ່ແລ້ວຄືກັນ. ເຮົາຍັງບໍ່ມີເຮືອນເລີຍເນາະ. ດຽວນີ້ລະຂົນນ້ຳໄປເນາະທຸກຄົນເນາະ ແລ້ວກະ ໂອ້ ເຮືອນສາວຄູຕິກຫຼັງໃຫຍ່ຢູ່ເດ້ເນາະ. ບໍ່ ຄັນວ່າເຮັດແລ້ວນີ້ຫຼັງໃຫຍ່ງາມເດ້ ຍັງບໍ່ແລ້ວ. ໃຫຍ່ຢູ່. ເຮືອນຄົວບໍ່ມີເນາະ. ເຂົາເຈົ້າໄປເຮັດຢູ່ບ່ອນເກົ່າພຸ້ນ. ເຮັດໝ່ອງເກົ່າອະ? ເອົ້າ ຢູ່ພຸ້ນເດ້. 2 ໂມງຕອນນີ້ນີ້ ມ້ຽນຮ້ານຢູ່ ແຕ່ວ່າກະມື້ອື່ນກະຖືວ່າໄດ້ເຮັດໄວໆ ເບິ່ງທາງນັ້ນຍັງບໍ່ທັນອັນນັ້ນເທື່ອ. ໂອ້ ທີ່ຈິງເປີດໄປແດ່ກະດີໄດ໋ເນາະ. ເປີດໄປແດ່ກະດີເດ້ ເພາະວ່າອັນນ່າ ບາງທີອັນນ່າ ເຂົາເຈົ້າອອກມາແຕ່ຫັ້ນລະ ແມ່ນຫຍັງ ບາງທີເຂົາເຈົ້າອອກມາແຕ່ຫັ້ນລະ ເຂົາເຈົ້າຊິມາກິນ. ບັກໂຕນທີ່ຊິເຮັດ ໂຕນທີ່ຊິເຮັດ ເຮັດໃຫ້ເຂົາກິນນີ້ ຕິກກໍຊິມານອນລະ. ໂອ້ ທຸກຄົນ ຄວາມທຸກຍາກ. ຖ້ວຍກໍຍັງບໍ່ໄດ້ລ້າງ ເອີ ໂຕນລ້າງ. ເຕັມບໍ່ນ້ຳຢູ່ຫັ້ນ? ເອີ ຢ່າ ດຽວມື້ອື່ນຄົນຫຼາຍແລ້ວເຮົາຊິບໍ່ທັນ. ຮະ? ກູຢາກກິນເຂົ້າປຽກເສຍເງິນ. ເອີ ເສຍກໍລືມຈ່າຍ ເຂົ້າປຽກກັບອັນ ຄ່າເດີ ຫຼືວ່າເຮົາອອກໄປ 20 ພັນ ເປັນ 60 ພັນ. ດຽວເມື່ອກີ້ນະ ຮະ? ອັນເດີ ບໍ່ ເຮົາເອົາໄປຊື້ຊານົມ. ເອີ ເອີ ມັນໂອນບໍ່ໄດ້. ຮະ? ອັນເດີ ນີ້ກໍນັບເງິນບໍ່ແລ້ວອີກ ຫຼາຍ ຫຼາຍຂະໜາດເງິນນີ້ກໍໄດ້. ເອົາໄວ້ຄືນ ແຕ່ວ່າຊິຄິດລະມາຊື້ປີ້ງອີກ 30 ພັນ. ຊື້ປີ້ງ ມີຜູ້ໃດຢາກກິນເຂົ້າປຽກເຝີເດ້ວະ? ມີເງິນທອນ. ເອີ ເຂົ້າປຽກເຝີເອົາໄວ້ແນວເດີ. ເອີ ເອົາດີໆເດີເຮີ້ຍ ເຝີນີ້ ເຮົາມີ ໄວ້ຕູ້ນັ້ນມັນກໍບໍ່ໝົກຫວາ? ເອົາໄວ້ຕູ້ ມີປະສົບ ອັນນີ້ເອົາໄວ້ອັນສຸບ ອັນນັ້ນເອົາໄວ້ຕູ້ສຸບ. ມີປະສົບການມື້ນັ້ນລະເນາະ. ທຳມະດາກະ ໄອ້ເຈຫັ້ນ ເອົາຖ້ວຍໄວ້ທີ່ໄຟເດ້ ນີ້ ຍັງ ຄົນກໍເລີ່ມປິດຮ້ານໝົດລະ. 11 ໂມງກໍບໍ່ມີຄົນລະເນາະ. 12 ແລ້ວ. ໂອ້ 12 ແລ້ວເນາະ ງຽບກິບລະ. ມື້ອື່ນມີຄລິບລົງບໍ່ຕິ? ຮະ? ມື້ອື່ນມີຄລິບລົງບໍ່ຕິ? ແລ້ວ ສາມມື້ ເອື້ອຍກໍຫາ ສາມຊຸດຄລິບໜຶ່ງ ເອື້ອຍຊົ່ວຊິແລ້ວ. ເນາະທຸກຄົນເນາະ ກ່ອນຊິໄດ້ເງິນມາກໍບໍ່ແມ່ນເລື່ອງງ່າຍ ຫາເອົາແທ້ເອົາວ່າທຸກຄົນເອີຍ. ອັນນີ້ມັນໜັກນຳພວກນີ້ແຫຼະ ເຮົາເອົາມານີ້ແຫຼະ ແຕ່ອັນນີ້ເອົາມາຈາກຮ້ານອູ່ອັນນີ້ນະ ແຕ່ມັນບໍ່ເປັນຫຍັງ ຄັນບໍ່ໝົດເຮົາກໍໄປລົບກັນອອກໂຕນີ້. ເມືອຫວາ? ໂຕນີ້ ມາເລີຍເມືອນະ. ລາທຸກຄົນໄປກ່ອນເດີ ເຈີກັນຄລິບວິດີໂອໜ້າ. ບາຍບາຍຕຸ້ຍ.